ພະແນກໂຄສະນາອົບຮົມຫ້ອງການເມືອງ ກອງບັນຊາການທະຫານແຂວງຜົ້ງສາລີ ຈັດພິທີເປີດຮຽນສະໜັບສະໜູນ ແລະ ເປີດຮຽນກົດລະບຽບພັກຊຸດທີ 1 ປະຈຳປີ 2025 ໂດຍອີງຕາມກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 11 ລະບຸໄວ້ໃນໝວດທີ 1 ມາດຕາທີ 2 ວ່າດ້ວຍລະບຽບການຂະຫຍາຍພັກ. ໃນວັນທີ 19 ພຶດສະພາ 2025 ນີ້ ຢູ່ທີ່ສະໂມສອນກອງບັນຊາການທະຫານແຂວງຜົ້ງສາລີ, ພະແນກໂຄສະນາອົບຮົມໄດ້ຈັດພິທີເປີດຮຽນສະໜັບສະໜູນ ແລະ ເປີດຮຽນກົດລະບຽບພັກໃຫ້ແກ່ມະຫາຊົນຜູ້ກ້າວໜ້າ ທີ່ຈະຂະຫຍາຍເຂົ້າເປັນສະມາຊິກພັກຊຸດທີ 1 ປະຈຳປີ 2025 ໂດຍການເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍພັນໂທ ຄຳພອນ ຈັນຍະທຳ ເລຂາໜ່ວຍພັກ, ຫົວໜ້າພະແນກໂຄສະນາອົບຮົມຫ້ອງການເມືອງ ກອງບັນຊາການທະຫານແຂວງຜົ້ງສາລີ. ມີພະນັກງານວິຊາການພາຍໃນພະແນກ ແລະ ມະຫາຊົນຜູ້ກ້າວໜ້າເຂົ້າຮ່ວມ. ໃນພິທີ, ສະຫາຍພັນຕີ ສົມເພັດ ພັນໃຈ ຮອງເລຂາໜ່ວຍພັກ, ຮອງຫົວໜ້າພະແນກໂຄສະນາອົບຮົມຫ້ອງການເມືອງ ກອງບັນຊາການທະຫານແຂວງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກ ກອງບັນຊາການທະຫານແຂວງ ສະບັບເລກທີ 102/ຂຈພ ກບສກ ລົງວັນທີ 27 ເດືອນມີນາ ປີ 2025 ວ່າດ້ວຍການອະນຸມັດມະຫາຊົນຜູ້ກ້າວໜ້າເຂົ້າຮຽນສະໜັບສະໜູນຊຸດທີ 1 ປະຈຳປີ 2025 ມີຈຳນວນ 31 ສະຫາຍ, ຍິງ 10 ສະຫາຍ. ຈາກນັ້ນ, ສະຫາຍພັນໂທ ຄຳພອນ ຈັນຍະທຳ ເລຂາໜ່ວຍພັກ, ຫົວໜ້າພະແນກໂຄສະນາອົບຮົມຫ້ອງການເມືອງ ກອງບັນຊາການທະຫານແຂວງຜົ້ງສາລີ ໄດ້ບັນລະຍາຍເນື້ອໃນເອກະສານອົບຮົມ, ເຊິ່ງປະກອບມີ 13 ຄຳຖາມ, 13 ຄຳຕອບ ແລະ ບັນດາເນື້ອໃນພື້ນຖານກ່ຽວກັບພັກປະຊາຊົນປະຕິວັດລາວ. ແລະ ໃນຕອນບ່າຍຂອງວັນດຽວກັນ ຍັງໄດ້ເປີດຮຽນກົດລະບຽບພັກໃຫ້ແກ່ມະຫາຊົນຜູ້ກ້າວໜ້າຕື່ມອີກ, ມີຈຳນວນເຂົ້າຮຽນທັງໝົດ 11 ສະຫາຍ, ເຊິ່ງມີເນື້ອໃນເອກະສານດັ່ງນີ້: ມາດຕະຖານຂອງສະມາຊິກພັກ ແລະ ເງື່ອນໄຂຂອງມະຫາຊົນຜູ້ຈະຂະຫຍາຍເຂົ້າເປັນສະມາຊິກພັກ, ລະບຽບການຂະຫຍາຍພັກ, ຄຳປະຕິຍານຂອງສະມາຊິກພັກ, ໜ້າທີ່ຂອງສະມາຊິກພັກ, ສິດຂອງສະມາຊິກພັກ ແລະ ການສິ້ນສຸດເປັນສະມາຊິກພັກ, ຂໍ້ຫ້າມສຳລັບສະມາຊິກພັກ, ລະບຽບການຄຸ້ມຄອງ ແລະ ການຍົກຍ້າຍຮ່ວມຊີວິດພັກ, ບັດສະມາຊິກພັກ ແລະ ການນຳໃຊ້ບັດສະມາຊິກພັກ. ຈຸດປະສົງໃນການເປີດຮຽນສະໜັບສະໜູນ ແລະ ເປີດຮຽນກົດລະບຽບພັກໃນຄັ້ງນີ້ ເພື່ອເຮັດໃຫ້ມະຫາຊົນທີ່ຈະຂະຫຍາຍເຂົ້າເປັນສະມາຊິກພັກ ມີຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບປະຫວັດຄວາມເປັນມາ, ອຸດົມການ ແລະ ທາດແທ້ຂອງພັກປະຊາຊົນປະຕິວັດລາວ, ເຂົ້າໃຈກ່ຽວກັບມາດຕະການ, ເງື່ອນໄຂ ແລະ ຜົນປະໂຫຍດທີ່ສະມາຊິກພັກໄດ້ຮັບ. ເປັນການປະເມີນຄວາມຮັບຮູ້ໃນການເຊື່ອມຊຶມເອກະສານມະຫາຊົນເປົ້າໝາຍຂະຫຍາຍເຂົ້າພັກ, ເພື່ອເຮັດໃຫ້ມະຫາຊົນມີຄວາມຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ເພື່ອເພີ່ມກຳລັງແຮງສູ້ຮົບໃຫ້ແກ່ພັກນັບມື້ຫຼາຍຂຶ້ນ. ແລະ ໃນຕອນທ້າຍຂອງພິທີ, ສະຫາຍປະທານຍັງໄດ້ມອບໃບຢັ້ງຢືນໃຫ້ແກ່ມະຫາຊົນຜູ້ເຂົ້າຮ່ວມອົບຮົມ ເພື່ອຂະຫຍາຍເຂົ້າເປັນສະມາຊິກພັກຕາມລຳດັບ.